ທີ່ມີສະເໜ່ຂອງປະເທດເບວຢຽມ. ມີໃຈກາງເມືອງທີ່ສາມາດເດີນທ່ຽວໄດ້, ມີສະຖາປັດຕະຍະກຳແບບເຟມິດ ອັນໜ້າທຶ່ງ, ສະຖານທີ່ສຳຄັນແບບໂກທິກເຊັ່ນ ມະຫາວິຫານຊັນບາໂວ ແລະ ຫໍພິພິທະພັນລິກິດສິນ. ມະຫາວິຫານເຊນບາໂວ ເປັນສະຖານທີ່ສຳລັບສວດມົນ ແລະ ປະກອບພິທີກຳທາງສາສະໜາຂອງຊາວຄຣິດມານານກວ່າ 1000 ປີ. ມະຫາວິຫານແຫ່ງນີ້ເປີດໃຫ້ຜູ້ມາຢ້ຽມຊົມທຸກວັນ. ທາງໃນສວຍງາມຫຼາຍ. ຢູ່ແຖວນີ້ງາມຫຼາຍ ຢາກພາໄປທ່ຽວຫຼາຍບ່ອນ ດັງສຸດ ຈະພາໄປເລາະເບິ່ງ. ເມືອງເກົ່າເກັນເປັນສູນກາງປະຫວັດຕິສາດຂອງເມືອງເກັນ ປະເທດເບວຢຽມ, ຊຶ່ງມີຊື່ສຽງໃນເລື່ອງຂອງສະຖາປັດຕະຍະກຳທີ່ໄດ້ຍອມຮັບອະນຸລັກໄວ້, ຄອງນ້ຳ ແລະ ຊາກວັດທະນະທຳທີ່ມີຊີວິດຊີວາ. ເມືອງເກົ່າຂອງເກນທີ່ສາມາດເດີນຫຼິ້ນໄດ້ ໄດ້ແກ່ ໂຄແລນມາກ, ຂົວຂ້າມໄມໂຄ ແລະ ຫໍລະຄັງຊັນບາໂວ, ພ້ອມທັງບູຊາ ແລະ ປາສາດເຂົ້າ. ປາສາດເຂົ້າເປັນປາສາດຍຸກກາງທີ່ມີຄູນ້ຳ ແລະ ລະບົບປ້ອງກັນທີ່ຍັງສະພາບສົມບູນ ແລະ ປະການສ້າງໂດຍຄອງຟີລິບໃນປີ ຄ.ສ. 1180 ແລະ ເປັນສັນຍະລັກອຳນາດ. ຮ້ານອາຫານຍີ່ປຸ່ນ. ສ່ວນໃຫຍ່ຈະເສີບອາຫານຈານດຽວ.